ຈົ່ງແຮງກັນບໍ່? ເຮັດຊ່ວຍຊື່ໆ ຫຼືວ່າເພິ່ນຈ້າງບໍ່? ບໍ່ໄດ້ຈ້າງ. ຢາກຄ້າຍໆຄືຮູບແຕ້ມ ຢາກຄ້າຍໆຄືໃນນິຍາຍທີ່ວ່າເຂົາເຈົ້າສ້າງພາບ AI ນະພີ່ນ້ອງ. ອັນນີ້ມັນເປັນພາບຈິງ ຫຼືເປັນວິວຈິງນະພີ່ນ້ອງ ບໍ່ແມ່ນວ່າແຕ່ງຈາກ AI ແລະກໍບໍ່ແມ່ນວ່າແຕ່ງຈາກຄອມພິວເຕີອີ່ຫຍັງຕ່າງນະພີ່ນ້ອງ. ອັນນີ້ຄືໝູ່ບ້ານຊົນນະບົດ. ສະບາຍດີ FC ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະກັບມາຢູ່ທີ່ໝູ່ບ້ານອູ່ເຂົ້າອູ່ປາ ທີ່ວ່າເຮັດໄຮ່ເຮັດນາໄດ້ສາມລະດູຄືເກົ່າເດີພີ່ນ້ອງ. ສາເຫດທີ່ເຂົາເຈົ້າເຮັດນາໄດ້ສາມລະດູກະຍ້ອນນ້ຳລິນທາງຫຼັງບ່າວສົມບູນນີ້ແຫຼະພີ່ນ້ອງ. ນ້ຳລິນນີ້ໄຫຼຕາດໆຕະຫຼອດແລ້ງຕະຫຼອດຝົນ ສາມາດເຮັດນາໄດ້ສາມລະດູບ້ານຕົວນີ້ພີ່ນ້ອງ. ເຂົາເຈົ້າມີການໝູນໃຊ້ນ້ຳ ແຫຼ່ງນ້ຳຈາກທຳມະຊາດລົງມາເຮັດໄຮ່ເຮັດນາ ສ້າງຄວາມອຸດົມສົມບູນໃຫ້ບ້ານເຂົາເຈົ້າພີ່ນ້ອງ. ບ້ານນີ້ເປັນບ້ານທີ່ວ່າຄົບຊຸດເລີຍພີ່ນ້ອງ ມີທຸກຢ່າງ ໄຟຟ້າ ສັນຍານໂທລະສັບ ເສັ້ນທາງ ແລະກະເນື້ອທີ່ທຳການຜະລິດ ຖືວ່າກວ້າງຂວາງພີ່ນ້ອງ. ບ້ານນີ້ຖືວ່າຄັກພີ່ນ້ອງ. ບ່າວສົມບູນຈະພາພີ່ນ້ອງໄປເລາະເບິ່ງທົ່ງນາເຂົາເຈົ້າ ດຽວຈຶ່ງເຂົ້າມາເລາະເບິ່ງໃນບ້ານເດີພີ່ນ້ອງເດີ. ອັນນີ້ກໍຄືສະພາບບ້ານພີ່ນ້ອງ. ສຳລັບນານີ້ກະບໍ່ໄດ້ໄກເດ້ພີ່ນ້ອງ ນີ້ເປັນນາຕີນບ້ານພີ່ນ້ອງ. ຖືວ່າຝຸ່ນນີ້ແທບບໍ່ຕ້ອງໃສ່ເລີຍພີ່ນ້ອງເອີຍ ເພາະວ່າມັນຢູ່ທາງເທິງ ມັນກະມີຂີ້ງົວຂີ້ຄວາຍທີ່ເຂົາເຈົ້າປູກຍາມແລ້ງ ມັນໄຫຼລົງໃສ່ໄຮ່ໃສ່ນາ ຖືວ່າແທບບໍ່ຈຳເປັນຕ້ອງໃສ່ຝຸ່ນພີ່ນ້ອງ. ສຳລັບເຂົ້ານີ້ ໂອ້ ສຸດຍອດວ່າໄດ້ຫຼາຍພີ່ນ້ອງນະ. ບ່າວສົມບູນຈະພາພີ່ນ້ອງເບິ່ງທົ່ງນາກ່ອນ ຈັ່ງເຂົ້າເບິ່ງໃນບ້ານໜ້ອຍໜຶ່ງ. ສຳລັບນາເຂົາເຈົ້າກໍຈະເປັນນາທີ່ວ່າມີວິວສວຍພີ່ນ້ອງ ມີວິວສວຍວິວງາມນະ. ອັນນີ້ຄືເຂົາເຈົ້າກຳລັງຊິດຳນານະພີ່ນ້ອງເອີຍ. ກະເຂົາເຈົ້າກະຫວ່ານໄວ້ຕັ້ງແຕ່ດົນແລ້ວເດ້ພີ່ນ້ອງເອີຍ. ຖືວ່າຊ່ວງນີ້ເປັນເດືອນ 6 ສາກົນ ແຕ່ວ່າເຂົາເຈົ້າເລີ່ມດຳນາແລ້ວພີ່ນ້ອງເອີຍ. ເຫັນບໍ່ ທາງນັ້ນເຂົາເຈົ້າກະດຳນຳແດ່ ດຳນຳເກືອບວ່າຢາກແລ້ວແລ້ວເດ້ພີ່ນ້ອງ. ແຕ່ເຂົາເຈົ້າກະຍັງຫຼົກກ້າຢູ່ບາງສ່ວນໜຶ່ງພີ່ນ້ອງເອີຍ. ເຂດນີ້ສ່ວນຫຼາຍເຂົາເຈົ້າຈະບໍ່ຄ່ອຍເຮັດນາປານໃດພີ່ນ້ອງ ເພາະວ່າເຂົາເຈົ້າເຄີຍຕັ້ງແຕ່ເຮັດໄຮ່ ແຕ່ພໍ່ແຕ່ແມ່ເຂົາເຈົ້າພາເຮັດນະພີ່ນ້ອງ. ແຕ່ວ່າມາຊ່ວງນີ້ເຂົາເຈົ້າມີນ້ຳ ແລ້ວກະເຂົາເຈົ້າກໍເຮັດເນື້ອທີ່ທີ່ເຂົາເຈົ້າເຄີຍເຮັດໄຮ່ນັ້ນແຫຼະພີ່ນ້ອງ. ເຂົາເຈົ້າກໍມາຂຸດ ມາປ້ານຄັນ ແລ້ວກໍເຮັດນາໄດ້ຮອດສາມລະດູພຸ້ນພີ່ນ້ອງ. ເຖິງແມ່ນວ່າເຂົາເຈົ້າບໍ່ເຄີຍເຮັດນາກໍຢ່າພີ່ນ້ອງ ແຕ່ວ່າຫຼັງຈາກເຂົາເຈົ້າໄດ້ເຮັດນີ້ ເຂົາເຈົ້າຍັງສາມາດໝູນໃຊ້ເຮັດໄດ້ຮອດສາມລະດູພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງນີ້ ໂຕນີ້ດຳພີ່ນ້ອງ ມາທາງໄຮ່ລຸ່ມພີ່ນ້ອງນີ້ ກຳລັງກ່ຽວແລ້ວ ບາງທິດແລ້ວນີ້ເດ້. ຊິແມ່ນວ່າເຂົາເຈົ້າກ່ຽວນຳ ແລ້ວກະໂຕຫວ່ານກ້າກໍຫວ່ານໄວ້ກ່ອນແຕ່ດົນ ຈັ່ງວ່າມີໂຕຊິວ່າດຳນຳກ່ຽວນຳນະພີ່ນ້ອງ. ທົ່ງນາເຂົາເຈົ້າກໍພໍດີແປະກັບນ້ຳເຊເລີຍພີ່ນ້ອງ. ອັນນີ້ກະແມ່ນນ້ຳເຊຢູ່ລຸ່ມນີ້ ນີ້ ແຕ່ວ່າປ່າໄມ້ມັນບັງໜ້ອຍໜຶ່ງ ອາດຈະບໍ່ເຫັນພີ່ນ້ອງ. ເປັນນ້ຳເຊຢູ່ລຸ່ມນີ້ ພໍດີແປະກັບທົ່ງນາເລີຍ. ອັນນີ້ກໍຄືຄວາມສຸກແບບຊາວຊົນນະບົດເຮົານີ້ແຫຼະພີ່ນ້ອງເອີຍ. ມີໄຮ່ມີນາຕາກ້າ ພໍໄດ້ເຮັດຍາມແລ້ງຍາມຝົນ ແລ້ວກະມີທຳມະຊາດທີ່ສວຍສົດງົດງາມນະພີ່ນ້ອງ ບວກໃສ່ກັບໝູ່ບ້ານທີ່ມີວິວສວຍນະ ແລ້ວກະຖືວ່າສຸດຍອດເລີຍພີ່ນ້ອງ. ພີ່ນ້ອງສັງເກດເບິ່ງໝູ່ບ້ານເຂົາເຈົ້າ ໝູ່ບ້ານເຂົາເຈົ້າຈະຍາວໄປຕາມທາງເລີຍພີ່ນ້ອງນີ້ ນີ້ ຍາວໄປຕາມທາງ ແລ້ວກໍຕັ້ງຕາມແບບຕາມພູພຽງພີ່ນ້ອງເອີຍ. ເຫັນບໍ່ ພີ່ນ້ອງສັງເກດເບິ່ງ ຢູ່ທາງເທິງຫັ້ນກະເປັນພູພຽງ ເຂົາເຈົ້າຈະຕັ້ງຕາມຊັ້ນຂອງໜ້າດິນເລີຍ ບ້ານເຂົາເຈົ້າພີ່ນ້ອງ. ແລ້ວມັນຈະຍາວໆໄປເລີຍເດ້ພີ່ນ້ອງ ຍາວໄປຕາມເສັ້ນທາງ ຍາວໄປຫາຫວຽດພຸ້ນພີ່ນ້ອງເອີຍ. ນ້ອຍ ໆ ຂອງເຈົ້າເບິດບໍ່ນານີ້? ບໍ່ ຂອງໃຜນີ້? ມີຫຼາຍເຈົ້າບໍ່? ຂອງເອື້ອຍ. ເອີ ຄິດວ່າຂອງເຈົ້າຜູ້ດຽວ. ໂຕດຳແລ້ວນີ້ ຂອງໃຜໂຕດຳແລ້ວນີ້? ນີ້ຂອງແນນຫັ້ນນະ. ເອີ ມີຈັກເຈົ້ານານີ້? ສອງ. ສອງເຈົ້າບໍ່? ສອງ ສາມ ສີ່ ແຕ່ວ່າເວລາດຳ ເວລາດຳນີ້ເຮົາຈະອັນນັ້ນບໍ່? ເຂົ້າແຮງກັນບໍ່? ດຳຊ່ວຍກັນເບິດບ້ານເນາະ. ຍັງດຳ ຄັນດຳນັ້ນແຫຼະ ນາແງນ. ບັດດຳນີ້ເຮົາຊ່ວຍກັນຕິ? ຊາວບ້ານມາຊ່ວຍກັນບໍ່ ເວລາດຳ? ບໍ່. ຫຼືວ່າຈ້າງເຂົາບໍ່? ບໍ່ໄດ້ຈ້າງ. ບໍ່ໄດ້ຈ້າງ. ຄັນບໍ່ດຳຊ່ວຍແລ້ວເອົາເຂົ້າໃຫ້ເຂົາບໍ່? ແບບ ຊ່ວຍຈະເອົາເຂົ້າ. ແບບວ່າເຮັດນຳກັນເນາະ. ຄັນບໍ່ດຳຊ່ວຍແລ້ວ ເວລາເກັບກ່ຽວແລ້ວເອົາເຂົ້າໃຫ້ເຂົາເຈົ້າ. ໂອ້ ການເຮັດນາກໍຄ້າຍຄືເຮັດໄຮ່ພີ່ນ້ອງ ເຮັດໄຮ່ຄືກັນ. ຖ້າວ່າເຮືອນອື່ນນະ ໄປຊ່ອຍເຮືອນອີກເຮືອນນະພີ່ນ້ອງ ເຂົາເຈົ້າເວລາເປັນໝາກເປັນຜົນ ເຂົາເຈົ້າກໍເອົາເຂົ້າໃຫ້ກັນ ບໍ່ໄດ້ຈ້າງ ແຕ່ວ່າເຂົາເຈົ້າຈະຄິດເຫັນລະຫວ່າງແຮງງານຊ່ວຍເຫຼືອກັນ ເຂົາເຈົ້າກໍຈະແບ່ງເຂົ້າແບ່ງນ້ຳໃຫ້ກັນກິນພີ່ນ້ອງ. ແຕ່ສຳລັບຈ້າງນີ້ບໍ່ມີດອກ ເຂດນີ້ມີແຕ່ຫາກັນ ຫຼືວ່າໄປຊ່ອຍກັນຊື່ໆນັ້ນນະພີ່ນ້ອງເອີຍ. ເວລານ້ຳຂຶ້ນແຮງນີ້ມັນຮອດບໍ່ບ້ານນະ? ໂອ້ ຂຶ້ນແຮງຢູ່ ຮອດ ໂອ້ຍ. ໂອ້ ເຮືອນເຮົາຊ່ຳນີ້. ໂອ້ ເວລານ້ຳຂຶ້ນແຮງພີ່ນ້ອງ ຮອດຈຳໝູ່ບ້ານພຸ້ນເລີຍພີ່ນ້ອງ. ນ້ຳເຊຂຶ້ນແຮງ ມັນຈະຖ້ວມເບິດເຂດນີ້ ແຕ່ວ່າເຂດນີ້ຖ້ວມໄວລົງໄວ ນ້ຳນະພີ່ນ້ອງ ບໍ່ເກີນ 2 ຊົ່ວໂມງ 3 ຊົ່ວໂມງ ນ້ຳກໍບົກ. ແຮງດີ ແບບວ່າມັນເອົາຝຸ່ນມາໃສ່ນາເຂົ້າແຮງງາມຕື່ມນະ. ປີກາຍນີ້ບໍ່ໄດ້ຖ້ວມຕິ ປີກາຍນີ້? ປີກາຍນີ້ບໍ່ໄດ້ຖ້ວມ. ໂອ້ ແຕ່ວ່າແຖວນະຂຶ້ນຫຼາຍ ແຖວນີ້ບໍ່ຖ້ວມເນາະ. ກະເຫິງໆເທື່ອໜຶ່ງເນາະ ພໍ່ເນາະ. ກະຊິເວົ້າແລ້ວຄວາມປອດໄພກະມີສູງພີ່ນ້ອງເອີຍ ເຖິງແມ່ນວ່າຢູ່ແປະນ້ຳເຊກະຢ່າ ແຕ່ມັນກະບໍ່ຄ່ອຍຖ້ວມ 10 ປີເທື່ອໜຶ່ງ ຄືຖ້າພໍ່ເວົ້ານະ. ຊາວບ້ານເຂດນີ້ນະ ເຂົາເຈົ້າຈະມີນ້ຳໃຈເປັນພິເສດ ຫຼືວ່າຄວາມຊ່ວຍເຫຼືອຈະມາກ່ອນເງິນພີ່ນ້ອງ. ຊາວບ້ານເຂດນີ້ນີ້ຄືເຂົາເຈົ້າມາຊ່ວຍເຫຼືອ ອັນນີ້ແມ່ນ ບໍ່ແມ່ນຄົນເຮືອນດຽວເດ້ພີ່ນ້ອງເດ້ ເຂົາເຈົ້າມາໂລການີ້ ຖືວ່າຄົນຫຼາຍ ຫຼາຍເຮືອນມາຊ່ວຍກັນໃນບ້ານ ເຮືອນລະຄົນສອງຄົນ ບາງສ່ວນກະດຳ ບາງສ່ວນກະໂລການຳພີ່ນ້ອງເອີຍ. ເວົ້າເລື່ອງເງິນນະ ຈະຊື້ນ້ຳໃຈເຂົາເຈົ້າບໍ່ໄດ້ດອກພີ່ນ້ອງ ເຂົາເຈົ້າມັກຄວາມຊ່ວຍເຫຼືອເຊິ່ງກັນແລະກັນ ມັກຄວາມສາມັກຄີ ເຂົາເຈົ້າຈະບໍ່ເນັ້ນເງິນຄຳພີ່ນ້ອງເອີຍ. ກ້ວຍເຮືອນຫຼັງດຽວບໍ່ນີ້? ຮະ? ຕະລາງປາຍເຈົ້າ. ບໍ່ ຫຼາຍເຮືອນບໍ່? ກ້າກໍບໍ່ຢາກງາມປານໃດເນາະ ບໍ່ໄດ້ໃສ່ຝຸ່ນເດ້ນີ້. ບໍ່ ກໍເອົາບຸນຝຸ່ນແຕ່ກ່ອນ. ຈັກເຮືອນອັນນີ້ບໍ່? ມາເຮັດນຳກັນຈັກເຮືອນ ຈັກຫຼັງຄາເຮືອນ? ເຮືອນລະຄົນບໍ່? ສາມ. ສາມເຮືອນ. ຈົ່ງແຮງກັນບໍ່? ເຮັດຊ່ວຍຊື່ໆ ຫຼືວ່າເພິ່ນຈ້າງບໍ່? ບໍ່. ບໍ່ໄດ້ຈ້າງ. ເອົາເໝືອນນ້ອງຄືສາວ. ສຳລັບກ້ານີ້ອາດຊິບໍ່ງາມປານໃດພີ່ນ້ອງ ເພາະວ່າເຂົາເຈົ້າຫວ່ານ ແລະ ເຂົາເຈົ້າບໍ່ໄດ້ຕຶງນ້ຳໃສ່ນະພີ່ນ້ອງ ເພາະວ່າການເຮັດນາຂອງເຂົາເຈົ້າຍັງບໍ່ທັນຊຳນິຊຳນານ ແລະ ບໍ່ທັນຊິນເຄີຍພີ່ນ້ອງເອີຍ. ໃນຊ່ວງທີ່ເຂົາເຈົ້າຫວ່ານກ້ານະ ເຂົາເຈົ້າເປັ່ງນ້ຳອອກ ໃຫ້ເຂົ້າມັນຂຶ້ນໃຫຍ່ ເຂົາເຈົ້າຈຶ່ງຂັງນ້ຳໃສ່ນະ. ແຕ່ຖ້າຕາມສູດມັນແທ້ໆນະພີ່ນ້ອງ ເຮົາຕ້ອງເອົານ້ຳຕຸນໄວ້ ເພື່ອວ່າຝຸ່ນມັນຊຶມລົງດິນ ແຕ່ວ່າເຂົາເຈົ້າປະໃຫ້ມັນແຫ້ງ ເຮັດໃຫ້ກ້ານີ້ບໍ່ງາມ. ແຕ່ຫຼັງຈາກທີ່ວ່າເຂົາເຈົ້າດຳແລ້ວນີ້ ເຂົ້ານີ້ງາມຂະໜາດໃດພີ່ນ້ອງ. ບາງໝ່ອງກໍຈະລົ້ມນະ ຖ້າບໍ່ລົ້ມກໍສູງຖ້ວມຫົວ ໝາກກໍເປັນດີອີກພີ່ນ້ອງ. ມີແຕ່ຜູ້ສາວພີ່ນ້ອງ ທາງນັ້ນກໍຜູ້ສາວໜຶ່ງຄົນ ສອງຄົນ ສາມຄົນ ສີ່ຄົນ ຫົກຄົນບໍ່ຜູ້ສາວ? ໃສແມ່ຮ້າງ? ຜູ້ນັ້ນຜູ້ສາວ ຜູ້ນີ້ແມ່ຮ້າງ. ແບບນີ້ກໍມ່ວນແຫຼະເນາະ. ອາກາດເຂດນີ້ສ່ວນຫຼາຍຈະບໍ່ແດດພີ່ນ້ອງ. ສັງເກດເບິ່ງທ້ອງຟ້າ ມັນຈະຄຶ້ມ ຕົກລະດູນີ້ ເໝາະສຳລັບການເຮັດວຽກ ເຮັດເບິດມື້ກໍໄດ້ ຖ້າວ່າບໍ່ຢາກພັກກິນເຂົ້ານະພີ່ນ້ອງ ເພາະວ່າມັນຄຶ້ມຕະຫຼອດ ອາກາດກໍເຢັນ ເຮັດວຽກກໍບໍ່ຄ່ອຍຈະມີເຫື່ອອອກປານໃດນະພີ່ນ້ອງ. ເຈາະປຸຍນີ້ບໍ່ປິ? ເຈາະອັນນັ້ນນະ ຜຸຍອັນນັ້ນນະ ແກລະ ແກລະເຕືອອັນເດ້ ເຈາະສະອຸຍນີ້ ອໍ ໂດຍນີ້ ເມື່ອເຈາະລະ ເຈາະອັນນັ້ນ ເຈາະແກລະເຕືອອັນນະ ເຈາະໃສ່ເນຍນີ້ນະ ເຂົ້ານີ້ ໂອ້ຍ ອໍ ເອົາ ຈັ່ງຊັ້ນແຫຼະ ຊິພາພີ່ນ້ອງຄືເລາະເບິ່ງວິວທາງດ້ານ ທາງຫຼັງບ້ານເດີພີ່ນ້ອງ ຊິພາພຸ້ນແຫຼະ ຂຶ້ນເບິ່ງຫຼັງທີ່ວ່າສຸດໆເລີຍພຸ້ນ ແລ້ວກະເບິ່ງວິວທາງດ້ານລຸ່ມ. ສຳລັບວິວທາງດ້ານທົ່ງນານີ້ ກະຊິສ່ຳນີ້ພີ່ນ້ອງ ຊິພາພີ່ນ້ອງເລາະຂຶ້ນໄປທາງດ້ານເທິງ ທາງດ້ານໜ້າບ້ານ ແລ້ວຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເດີພີ່ນ້ອງເດີ. ເຂົ້າມາທາງໃນບ້ານນີ້ກະຢາກງຽບແດ່ໜ້ອຍໜຶ່ງເດ້ພີ່ນ້ອງ ເພາະວ່າຊາວບ້ານເຂົາເຈົ້າກຳລັງຢູ່ໄຮ່ຢູ່ນາຊ່ວງນີ້ ກຳລັງຢູ່ສວນແດ່ ຢູ່ໄຮ່ແດ່ ຢູ່ນາແດ່ພີ່ນ້ອງ. ຜູ້ທີ່ວ່າບໍ່ມີນາກະເຮັດໄຮ່ ຜູ້ທີ່ມີນາກະເຮັດນາພີ່ນ້ອງ ເພາະວ່າຊ່ວງນີ້ມັນກະຍັງຢູ່ໄລຍະບ່າຍ 3 ໂມງພີ່ນ້ອງ 3 ໂມງແລງ ຫຼືວ່າ 15 ນາລິກາພີ່ນ້ອງເອີຍ. ແຕ່ເຊົ້າແລກເຂົ້າບ້ານມາກະ ບັນຍາກາດໃນບ້ານກະຈະງຽບໆແດ່ໜ້ອຍໜຶ່ງພີ່ນ້ອງ. ໝູ່ບ້ານແບບນີ້ກະດີອີກແບບໜຶ່ງເດ້ພີ່ນ້ອງ ເພາະວ່າລ້ຽງສັດກະງ່າຍໆພີ່ນ້ອງ ສີເຂົ້າ ຫຼືວ່າຕຳເຂົ້າ ກະເອົາຂີ້ແກບທີ່ວ່າມັນຫຼຸດອອກຈາກໂຮງສີນ້ອຍ ແລ້ວຫຼຸດຈາກຄົກເປັນເຂົ້າປາຍບໍ່ ກະມາເກືອໄກ່ໃຫ້ໄກ່ກິນແບບນີ້ ກະປະຢັດຕົ້ນທຶນໄປ. ຊາວບ້ານເຂດນີ້ຖືວ່າ ຢາກວ່າໃຊ້ທຳມະຊາດເປັນສ່ວນໃຫຍ່ ແລ້ວກະກຸ້ມຕົວເອງ ເພິ່ງຕົນເອງໄດ້ພີ່ນ້ອງເອີຍ. ເຂົາເຈົ້າທຸກໆຢ່າງແທບຊິບໍ່ໄດ້ຊື້ພີ່ນ້ອງ ໄດ້ຊື້ແຕ່ສິ່ງທີ່ມັນຈຳເປັນເທົ່ານັ້ນພີ່ນ້ອງ ເປັນຕົ້ນໃນສິ່ງທີ່ເຂົາເຈົ້າເຮັດບໍ່ໄດ້ນະ. ສິ່ງທີ່ເຮັດບໍ່ໄດ້ກໍມີແຕ່ ເຂດນີ້ຈະໄດ້ຊື້ແຕ່ກັບເກືອກັບແປ້ງນົວເທົ່ານັ້ນ. ໝາກພິກ ໝາກເຂືອ ປະເພດຜັກຫຍ້ານີ້ ເຂົາເຈົ້າຈະປູກເອງ ຫຼືວ່າກຸ້ມຕົວເອງເລີຍພີ່ນ້ອງ. ເຖິງແມ່ນວ່າບ້ານເຂົາເຈົ້າຈະເປັນທາງແດງ ແຕ່ວ່າເສັ້ນທາງນີ້ກະສະດວກສະບາຍໄດ໋ພີ່ນ້ອງເອີຍ. ທາງແດງ ແຕ່ມັນກະເປັນທາງທີ່ສະບາຍ ເປັນທາງອັດແໜ້ນໄດ້ມາດຕະຖານພີ່ນ້ອງເອີຍ. ຂຶ້ນມາທາງນີ້ກໍຈະມີເຮືອນເລີຍພີ່ນ້ອງເອີຍ. ນີ້ ບ່າວສົມບູນຈະພາພີ່ນ້ອງຂຶ້ນໄປຢືນຢູ່ຈຸດເທິງ ແລ້ວກະໃຫ້ເບິ່ງວິວທາງດ້ານລຸ່ມເດີພີ່ນ້ອງເດີ. ຍ່າງຂຶ້ນນຳກັນພີ່ນ້ອງ. ເຂດນີ້ນະ ຫາໝູ່ບ້ານທີ່ວ່າຈະຢູ່ພຽງໝົດບ້ານນີ້ຍາກໆເລີຍພີ່ນ້ອງ. ສ່ວນຫຼາຍຈະເປັນບ້ານແບບນີ້ແຫຼະ ສະຫຼັບຊັບຊ້ອນຢູ່ຕາມພູຜາ ເປັນພູພຽງນີ້ແຫຼະພີ່ນ້ອງ. ຈະບໍ່ຄ່ອຍເຫັນດອກວ່າ ໝູ່ບ້ານທີ່ມີຫາດພຽງໝົດນະພີ່ນ້ອງ ຈະບໍ່ຄ່ອຍມີໃນເຂດນີ້. ຂຶ້ນໄປຈຸດເທິງ ແລ້ວກະເບິ່ງວິວນຳກັນພີ່ນ້ອງ. ແຮງຊິງາມເດີພີ່ນ້ອງເດີ. ຢູ່ເທິງນີ້ກະມີສອງຫຼັງຄາພີ່ນ້ອງ ແຕ່ວ່າກາງປ່າມື້ນີ້ກະມີອີກເດ້ພີ່ນ້ອງເດີ. ເຂົ້າໄປທາງປ່າທາງນີ້ກະມີອີກຫ້າຫົກຫຼັງຄາເຮືອນພຸ້ນໃດ. ຢູ່ເທິງນີ້ຖືວ່າເປັນເຮືອນທີ່ສູງກວ່າໝູ່ໃນເຂດໂຕນີ້ພີ່ນ້ອງ ໃນໝູ່ບ້ານໂຕນີ້. ແຕ່ວ່າຂຶ້ນໄປເທິງອີກກະເປັນພູພຽງເດ້ພີ່ນ້ອງເອີຍ. ຂຶ້ນໄປເທິງຈະມີເຮືອນອີກສອງຫຼັງ ຢູ່ທາງໃນອີກ ທາງໃນປ່າ. ເຂົາເຈົ້າເຮັດເຮືອນກະສະບາຍເດ້ພີ່ນ້ອງ ຂຸດດິນເຮັດເປັນພັກເປັນພັກເລີຍພີ່ນ້ອງ. ນີ້ພັກໂຕນັ້ນກະມີເຮືອນອີກຫຼັງໜຶ່ງ ຂຶ້ນມາໂຕນີ້ເຂົາເຈົ້າຂຸດເປັນພັກໜຶ່ງກະມີເຮືອນອີກສອງຫຼັງພີ່ນ້ອງ. ຫຼັງຈາກຫັ້ນກະມີຂຶ້ນມາພັກໂຕນີ້ກະມີອີກນີ້ພີ່ນ້ອງ ເປັນຫຼັງໜຶ່ງອີກນີ້ ຫຼັງນ້ອຍໆ. ມາຈຸດນີ້ເຂົາເຈົ້າກະຂຸດ ກະກຳລັງຊິປຸກເຮືອນພີ່ນ້ອງ. ນີ້ກະຂຸດເອົາແບບນີ້ເລີຍພີ່ນ້ອງເອີຍ ຂຸດຖາກດິນມາໃຫ້ມັນພຽງພໍຕັ້ງເຮືອນຢູ່ ພໍຕັ້ງໄດ້ເຂົາເຈົ້າກະຕັ້ງເດ້ ບໍ່ໄດ້ຍາກນະພີ່ນ້ອງເອີຍ. ເຂົາເຈົ້າຢູ່ແບບງ່າຍໆເດ້ ບໍ່ໄດ້ຫຍຸ້ງໄດ້ຍາກຫຍັງພິລຶກພິເຫຼືອເດ້ພີ່ນ້ອງເອີຍ. ແຕ່ວ່າຂຶ້ນມາຈຸດເທິງນີ້ ໂອ້ ເປັນຈຸດຊົມວິວທີ່ວ່າງາມອີ່ຫຼີພີ່ນ້ອງ ເຫັນເບິດເລີຍ. ນີ້ ເຫັນຮອດທົ່ງນາທີ່ບ່າວສົມບູນຍ່າງຂຶ້ນມາກີ້ນີ້ ຖືວ່າງາມວິວພີ່ນ້ອງເອີຍ. ເປັນໝູ່ບ້ານທີ່ວ່າເປັນຕາຢູ່ທີ່ສຸດ ແລ້ວກະ ຈັກວ່າຄົບຖ້ວນຄືບ່າວສົມບູນວ່າແຫຼະພີ່ນ້ອງ. ອັນນີ້ກໍຄືຖັງທີ່ເພິ່ນໃສ່ນ້ຳ ໂຄງການກໍຈະມາມອບໃຫ້ພີ່ນ້ອງ ໂຄງການຊ່ວຍເຫຼືອລ້າ ຊ່ວຍເຫຼືອຂອບເຂດຊົນນະບົດ ກໍຈະມອບຖັງໃຫ້ ກໍເອົາມາໃສ່ນ້ຳໃນຊີວິດປະຈຳວັນແບບນີ້ນະພີ່ນ້ອງນະ. ບໍ່ໄດ້ໄປນາ ໃຜເຮັດ ມີແຕ່ລູກແຕ່ຫຼານເຮັດ. ສະບາຍເນາະເຈົ້າເນາະ ບໍ່ໄດ້ສູ້ໄປ. ມາປຸກນີ້ເຫິງແລ້ວເຮືອນແຕ່ເທິງ ແຕ່ກີ້ຄືບໍ່ເຫັນເຮືອນນີ້. ນະ ໃຊ່ ເຮືອນໃຊ່ ນີ້ແຫຼະນີ້ ທາງດົງນີ້. ຍ້າຍໄປພຸ້ນ. ຍ້າຍປີນີ້ບໍ່? ເອີ ຍ້າຍໄປລຸ່ມ. ຍ້າຍເບິ່ງປີນີ້ແລ້ວຫວາ? ເອີ ເອີ ຄັກຢູ່ເທິງລະເຫັນເບິດເນາະ. ຂຶ້ນມາຈຸດເທິງບາດນີ້ ຄືເຮືອນເຈົ້າ ເຈົ້າຢູ່ນີ້ມັນແນມເຫັນເບິດທາງລຸ່ມນີ້ ງາມເລີຍ. ຕື່ນເຊົ້າມາ ແສງແດດມັນສ່ອງໃສ່ພູໂຕນັ້ນພີ່ນ້ອງ ພູໂຕເຫັນນະ ບວກກັບວິວຍາມແລງໆ ແສງແດດອ່ອນໆ ເບິ່ງທຳມະຊາດນີ້ ໂອ້ ຖືວ່າສຸດຍອດເລີຍເດ້ພີ່ນ້ອງເອີຍ. ບ້ານໂຕນີ້ເປັນບ້ານທີ່ງາມອີ່ຫຼີພີ່ນ້ອງ. ໃຜທ່ານຊິເຮັດເຮືອນໂຕນະ? ໝ່ອງເຂົາຂຸດດິນ ໃຜ ລູກເຈົ້າອີກບໍ່? ເອີ ເອີ ຢູ່ລຸ່ມນະບໍ່ໄດ້ຢູ່ເລີຍລະ? ບໍ່ໄດ້ຢູ່ ນີ້ ນ້ຳແຕ່ຝົນນີ້ ນ້ຳແຕ່ ນ້ຳຝົນມັນໄຫຼລົງບໍ່? ເອີ ໄຫຼລົງ. ໂອ້ ພໍດີມັນສຸໃສ່ເຮືອນແຕ່ລຸ່ມເລີຍ. ໂອ້ ສາເຫດທີ່ລາວຍ້າຍເຮືອນຂຶ້ນມາເທິງກໍຍ້ອນວ່າ ເຮືອນລາວມັນຢູ່ລຸ່ມແຄມຫ້ວຍ ມັນຖືກກັບສາຍຫ້ອງນ້ຳ ນ້ຳຖັງມາແຕ່ພູ ຈັ່ງຊັ້ນແລ້ວລາວກໍຍ້າຍຂຶ້ນມາປຸກຢູ່ ຂຸດເອົາຢູ່ເທິງນີ້ນະພີ່ນ້ອງ. ໃຜຢູ່ກໍໄດ້ບໍ່ ດິນແບບນີ້ນີ້? ບໍ່ແມ່ນດິນໃຜມີ ບໍ່ທັນມີເຈົ້າຂອງບໍ່? ເຮົາຂຸດໄປບັດນີ້ ຢູ່ຕັ້ງໄດ້ເບິດບໍ່ ເຮືອນໃຜກໍໄດ້? ນີ້ ຄົນໃນບ້ານນີ້ ນີ້ມັນມາຊີ້ນະ. ໃຜ ວ່າສົມມຸດວ່າໃຜຢາກຢູ່ກໍໄດ້ ຂຸດຕໍ່ໄປໄດ້ເບິດບໍ່? ໄດ້. ເອີ ຖືວ່າບໍ່ທັນມີໃຜຈັບຈອງເນາະ. ນີ້ພີ່ນ້ອງ ເຂດນີ້ນີ້ ຊາວບ້ານຖ້າວ່າບໍ່ມີບ່ອນຢູ່ແທ້ໆ ມາຂຸດມາຖາກໃຫ້ມັນພຽງ ກໍສາມາດປຸກເຮືອນໄດ້ ເພາະວ່າບໍ່ມີເຈົ້າຂອງນະພີ່ນ້ອງ. ດິນເປັນດິນເປັນດອນ ຫຼືວ່າພູຜານະ ເພາະວ່າດິນຂອບເຂດນີ້ມັນກໍຍັງກວ້າງ ແຕ່ວ່າເສຍແຕ່ວ່າຍັງເປັນພູ ແລ້ວກະມັນບໍ່ພຽງປານໃດນະພີ່ນ້ອງ. ແຕ່ວ່າຖ້າວ່າຜູ້ທີ່ວ່າມັກຊົມວິວຍາມເຊົ້າຍາມແລງນີ້ ມາຢູ່ບ້ານນີ້ນະ ຂຶ້ນມາປຸກເຮືອນຢູ່ຈຸດທີ່ບ່າວສົມບູນຢືນນີ້ພີ່ນ້ອງ ຊົມວິວເຂດນີ້ຖືວ່າ ໂອ້ ສຸດຍອດເລີຍພີ່ນ້ອງເອີຍ. ອັນນີ້ຄືມົນສະເໜ່ ແລະ ຄວາມງາມຂອງໝູ່ບ້ານຊົນນະບົດພີ່ນ້ອງ. ບ້ານໂຕນີ້ຖືວ່າເປັນບ້ານທີ່ມີວິວງາມກວ່າໝູ່ທີ່ວ່າບ່າວສົມບູນເຄີຍຖ່າຍຄລິບມາພີ່ນ້ອງ ໃນຂອບເຂດນີ້ນະ. ຖືວ່າບ່າວສົມບູນມາຢືນນີ້ ຍັງຄວາມຮູ້ສຶກ ຍັງຮູ້ສຶກວ່າບ້ານນີ້ງາມກວ່າໝູ່ທີ່ສຸດເລີຍ ເພາະວ່າມີບ້ານເຮືອນແປະກັບເສັ້ນທາງ ແລ້ວກະມີທົ່ງນາແປະກັບພູເຂົາ ແປະກັບນ້ຳເຊໄປນີ້ນະພີ່ນ້ອງ. ຢາກຄ້າຍໆຄືຮູບແຕ້ມ ຢາກຄ້າຍໆຄືໃນນິຍາຍທີ່ວ່າເຂົາເຈົ້າສ້າງພາບ AI ນະພີ່ນ້ອງ. ອັນນີ້ມັນເປັນພາບຈິງ ຫຼືວ່າເປັນວິວຈິງເດີພີ່ນ້ອງ ບໍ່ແມ່ນວ່າແຕ່ງຈາກ AI ແລະ ກໍບໍ່ແມ່ນວ່າແຕ່ງຈາກຄອມພິວເຕີອີ່ຫຍັງຕ່າງນະພີ່ນ້ອງ. ອັນນີ້ຄືໝູ່ບ້ານຊົນນະບົດແທ້ໆ ແລະ ກໍເປັນວິວຂອງບ້ານຊົນນະບົດລ້ວນໆເລີຍພີ່ນ້ອງເອີຍ. ເອົາ ຈັ່ງຊັ້ນແຫຼະ ບ່າວສົມບູນກະຂໍຝາກຄລິບນີ້ໄວ້ສ່ຳນີ້ພີ່ນ້ອງ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ຖ້າວ່າພີ່ນ້ອງຢາກເບິ່ງຢາກຊົມໝູ່ບ້ານທີ່ມີວິວສວຍງາມ ແລະ ກະເປັນໝູ່ບ້ານທີ່ເກົ່າແກ່ດັ້ງເດີມ ແປະກັບເຂດພູດອຍ ຢູ່ໃນຊົນນະບົດ. ພີ່ນ້ອງກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ສຳລັບຄລິບນີ້ຂໍຈົບຢູ່ທີ່ໝູ່ບ້ານຊົນນະບົດແຫ່ງນີ້ພີ່ນ້ອງ. ຂໍຂອບໃຈ.